ທີດາວໂຫຼດ ແລະ ລົງທະບຽນແອັບພລິເຄຊັນ EasyGo. ເຮົາມາເລີ່ມຕົ້ນຂັ້ນຕອນວິທີການດາວໂຫຼດກັນກ່ອນ. ສາມາດໂຫຼດທັງ iOS ແລະ Android. ກົດເຂົ້າທີ່ App Store ຫຼື Play Store, ພິມຄຳຄົ້ນຫາວ່າ EasyGo ແລ້ວກົດຕິດຕັ້ງ. ພຽງເທົ່ານີ້ກໍຕິດຕັ້ງແອັບ EasyGo ສຳເລັດແລ້ວ. ເຮົາມາຕໍ່ໃນຂັ້ນຕອນການລົງທະບຽນກັນເລີຍ. ເປີດແອັບຂຶ້ນມາແລ້ວກົດເຂົ້າສູ່ລະບົບ, ກົດລົງທະບຽນ, ກົດຍອມຮັບຂໍ້ກຳນົດ ແລະ ນະໂຍບາຍຕ່າງໆ, ປ້ອນເບີໂທລະສັບຂອງທ່ານ ແລ້ວກົດຕໍ່ໄປ. ຫຼັງຈາກນັ້ນໃສ່ລະຫັດ OTP ຫົກຕົວເລກທີ່ສົ່ງມາທາງຂໍ້ຄວາມຂອງທ່ານ ແລ້ວກົດຄຳວ່າຕໍ່ໄປ. ຫຼັງຈາກນັ້ນລະບົບຈະແຈ້ງເຕືອນຂຶ້ນມາໃຫ້ທ່ານເປີດບັນຊີ, ກົດເປີດບັນຊີ ແລ້ວກົດເລືອກຈຳນວນເງິນທີ່ທ່ານຕ້ອງການ, ກົດເລືອກ ແລ້ວກົດຕໍ່ໄປ. ເລືອກທະນາຄານທີ່ທ່ານຕ້ອງການຊຳລະເງິນ, ກົດເລືອກ ແລ້ວກົດຕໍ່ໄປ. ລະບົບຈະແຈ້ງເຕືອນທ່ານຂຶ້ນມາວ່າທ່ານຕ້ອງການລົງທະບຽນແທ້ບໍ່, ກົດຄຳວ່າຕົກລົງ ແລ້ວລະບົບຈະໄດ້ຫາແອັບທະນາຄານເພື່ອຊຳລະເງິນ ແລ້ວທຳການຊຳລະໃຫ້ສຳເລັດ. ພຽງເທົ່ານີ້ກໍສຳເລັດການລົງທະບຽນແອັບ EasyGo ແລ້ວ.